ບາຍດີທ່ານຜູ້ຊົມທຸກໆຄົນ, ມື້ນີ້ແມ່ນ້ອງກິກຊິມາຕຳເຂົ້າປຸ້ນ ຊົ່ວເຂົ້າປຸ້ນ ຕຳເຂົ້າປຸ້ນຍາມທ່ຽງເດີ. ເບິ່ງນຳກັນເດີ, ປະເທດນອກປະເທດນາ ປະເທດໄທກໍດີ ປະເທດລາວເຮົາກໍດີ. ແມ່ນ້ອງກິກຊິມາຕຳເຂົ້າປຸ້ນ ຖົງລະ 2000 ພີ່ນ້ອງ, ຖົງລະ 2000 ຖົງລະ 2000 ເປັນເງິນໄທຖົງເທົ່າໃດ? ຖົງລະ 10 ບາດ. ຕຳສອງຖົງຈັ່ງຊິພໍກິນ. ໝາກພິກໂດດກັນເດີທ່ານຜູ້ຊົມທຸກຄົນ. ມື້ນີ້ແມ່ນ້ອງກິກຊິມາຕຳຊົ່ວເຂົ້າປຸ້ນ ກິນກັບເຈໜວດ. ມື້ນີ້ເຈໜວດມາຫຼິ້ນເຮືອນແມ່ນ້ອງກິກ. ເຈໜວດນະເປັນລະບ່າວຂອງແມ່ນ້ອງກິກ ກັບແມ່ນ້ອງອາເນີຍ. ແມ່ນ້ອງອາເນີຍເປັນນ້ອງສາວ. ກິກຊິມາຕຳຊົ່ວເຂົ້າປຸ້ນໃຫ້ເພິ່ນກິນ. ແມ່ນ້ອງກິກຢາກຊວນຊຸມເພິ່ນໄປຫາເອົາເທົາຫາເອົາຫອຍ, ບໍ່ຮູ້ວ່າຊຸມເພິ່ນຊິໄປນຳຫຼືບໍ່. ໃສ່ແປ້ງນົວລົງໄປນິດໜຶ່ງເນາະ ເພາະວ່າບໍ່ມີເງິນຊື້ ແປ້ງນົວກໍຊິເບິດກິນເລີຍແຫຼະ. ຊິຫາຢູ່ໃສກໍຊິມີເງິນມີຄຳເດ້. ຫາມີດກ່ອນພີ່ນ້ອງເອີຍ. ປາດໝາກນາວ. ນ້ອງກິກກໍຊິເອົາໝາກນາວລົງ ເອົາໝາກນາວລົງ. ໝາກເລັ່ນບໍ່ມີພີ່ນ້ອງເອີຍ, ບໍ່ຢາກແຊບປານໃດແຫຼະມື້ນີ້ ໝາກເລັ່ນບໍ່ມີ. ເອົາໝາກນາວລົງໄປ ໄດ້ແຕ່ໝາກນາວ. ເຈໜວດຊິບໍ່ຕີບໍ່ເນາະ. ປາແດກປຸງພີ່ນ້ອງເອີຍ. ໃສ່ປາແດກລົງ ເຄັມໆ ເລີຍ. ເອົາເຂົ້າປຸ້ນລົງບາດ ປຸ້ນລົງນ້ຳກ່ອນ ສັກພັກໜຶ່ງກໍເສີບຂຶ້ນມາໃສ່. ຕຳຊົ່ວເຂົ້າປຸ້ນ ມາເດີ ມາກິນນຳກັນຍາມທ່ຽງເດີ. ນີ້ຄືຊົ່ວເຂົ້າປຸ້ນ. ກິນນຳກັນຍາມທ່ຽງໆເດີທ່ານຜູ້ຊົມທຸກໆຄົນເດີ. ແມ່ນ້ອງກິກກໍຊິມາຕຳເຂົ້າປຸ້ນ ເສັ້ນງາມໆ. ແມ່ນ້ອງກິກກໍເວົ້າຜິດພາດນຳ ກໍຂໍໂທດຂໍອະໄພນຳເດີ ເພາະວ່າບໍ່ຈັກ. ເອົາບ່ວງເອົາຈອງກ່ອນ. ແຊບຫຼາຍ. ວ້າຍ ເຫ່ຍນະ. ແຊບ ແຊບ. ໃສ່ແປ້ງນົວລົງອີກນິດໜຶ່ງ. ແຊບແຮງ. ເທແລ້ວ ມາເດີ ມາກິນນຳກັນເດີ. ແຊບພີ່ນ້ອງ ແຊບ. ແມ່ນ້ອງກິກຊິຊີມໃຫ້ເບິ່ງ. ວ້າຍ ແຊບ. ແຊບແທ້ພີ່ນ້ອງ. ກົດອອກເທົ່ານັ້ນພີ່ນ້ອງ. ໄສ້ກອກໄຟໄໝ້ ແມ່ນ້ອງກິກທອດມື້ເຊົ້ານີ້ ລືມ ລືມຄັກລືມແນ່ ໄໝ້ເບິດ. ທາງແມ່ນ້ອງກິກກໍຊິເລັມກິນແບບນີ້ແຫຼະ ເລັມກິນ ເລັມກິນຂາມັນ. ມາເດີ ມາກິນເຂົ້າທ່ຽງນຳກັນເດີ. ເຈໜວດມາລະບໍ່? ມື້ນີ້ເຈໜວດກໍມາກິນນຳກັນເດີ. ນີ້ຄືຊົ່ວເຂົ້າປຸ້ນເດີນີ້. ຄືບໍ່ເຈັບ ຂາມັນຕັ້ງ. ສຸດໃຈແລ້ວພີ່ນ້ອງ ແຊບ ຮອກຄື ກິນເຂົ້າກັບເຈ້ໜູອັດ ສະບາຍດີ ພີ່ນ້ອງ. ສະບາຍດີ ມື້ນີ້ມາກິນເຂົ້າຮ່ວມມັນແມ່ນ້ອງຄິກເດີມື້ນີ້ນະ. ມາເດີ ອາຫານ ມາເດີ ກໍຄືແນວນີ້ແຫຼະ ໄສ້ກອກໄຟໄໝ້ ອາຫານ ອາຫານກໍຕ້ອງປຶ້ ເຂົ້າໄປຊີຢູ່ໃສນະ ຄືບໍ່ເຫັນຂາວ. ບັກຕອງ ມະມ່ວງ. ຄືບໍ່ຂາວບໍ່ຄືກັນ ຈົກເຂົ້າໄປ. ມາເດີ ມາເດີ ມາກິນນຳກັນ. ກິນເຂົ້ານຳກັນເດີພີ່ນ້ອງ. ກິນເຂົ້າຕອນທ່ຽງພີ່ນ້ອງເອີຍ ທັງເມືອງນອກ ແລະ ເມືອງນາ ທັງເມືອງນອກເມືອງນາກິນເຂົ້າກັນຫຍັງເນາະ ຕອນທ່ຽງ. ກໍຊິລອງຄີບເບິ່ງມື້ນີ້. ຄີບກໍຊິໄປຈັບແມ່ຕຶ້ງໆຢູ່ ອີບ້ານີ້ນະ. ເຮັດນີ້ ບໍ່ເປັນເນາະ. ບໍ່ເປັນ ບໍ່ເປັນພີ່ນ້ອງ ແນວໃດກໍບໍ່ເປັນ. ງອກເຂົ້າຊື່ ໆ ເພາະວ່າບ້ານນອກ ບໍ່ເຄີຍເຂົ້າໃນເມືອງ. ບໍ່ໃນເມືອງກໍມັນຊິໄປກ່ຽວກັນຫຍັງບ້ານນອກ. ເຂົາຖຽງກັນຢູ່ພີ່ນ້ອງ. ເຜັດກະເຜັດ ແຊບກະແຊບພີ່ນ້ອງ. ເຊະເອົາມາ ເຜັດຈ້າ. ຂາມັນຄືບໍ່ດຶງລົງນະ ເອີຍ ອັນນີ້ຄືສົ້ມແທ້ຊິນີ້. ເຊິ່ງມັນລອງຫາກະເປັນເຂົ້າ. ຫຶ? ເອີ ສົ້ມ ສົ້ມໃຫ້ກິນມັນກະ. ທາງເຂົ້າເກົ່າອັນນີ້ ເອົາແລ້ວມັນລະເມື່ອຍລະ. ກິນເຂົ້າເດີ. ຈັກໄດ້ເນາະ ມຶງເບິ່ງເກມເນາະ ກູຖາມເດີ. ເຂົ້າມາບໍ່ໄດ້. ເມື່ອນັ້ນມັນຊິລົງເລື່ອງຄົນ ນ້ຳໃນສວນ. ໄປນ້ຳມັນ ນ້ຳບໍ່? ມັນດຳກິນບໍ່ໄດ້ບໍ່? ມັນເອີ ໄໝ້ປານນີ້. ມາໄດ້ກິນເຂົ້ານຳກັນ. ໝາກໍມີ. ພໍແລ້ວ ມັນຈະແມງວັນ. ເລືອກເລີຍ ເລືອກທ່ຽງນຳກັນເດີ. ມັນສ້າງມານີ້ນະ. ເອີ ແມ່ນ້ອງກິກກິນເປັນຕາແຊບເນາະ. ແຊບບໍ່ແຊບຈົນເວົ້າບໍ່ໄດ້ພີ່ນ້ອງ ແຊບແຮງ ແຊບຫຼາຍ ວ້າຍ ແຊບແຮງຫຼາຍພີ່ນ້ອງເອີຍ. ນີ້ຄືຕຳຊົ່ວ ບ່ວງກະລອຍ ອັນແມ່ 5,000 ນະປຸກ. ກິນເຂົ້າແລ້ວພີ່ນ້ອງ ເຜັດ ເຜັດກັບເຜັດ. ແຊບ ແຊບ ສົບປາກເປີນເລີຍ ບໍ່ເປີນແນວໃດ ເຜັດແຮງພີ່ນ້ອງເອີຍ. ຈິງໆ ກໍແມ່ນ້ອງກິກເອງນີ້ແຫຼະເຮັດເອງ ຫາກເຜັດ ແຊບ ເຜັດຫາກແຊບ. ກໍເລີຍອົດສາກິນເຜັດແຮງ. ເລີຍໄປກໍໄດ້ ໄຫ້ເລີຍ ແມ່ນ້ອງກິກໄຫ້ເລີຍພີ່ນ້ອງ. ເຜັດແຮງ ເຜັດແຮງພີ່ນ້ອງ. ຍ້ອນວ່າຄວາມຫິວແຮງພີ່ນ້ອງ ເຜັດກໍອົດສາກິນ. ມື້ນີ້ບໍ່ມີຫຍັງຫຼາຍເດີພີ່ນ້ອງ ຂໍຈົບຄລິບກັນສ່ຳນີ້ ມື້ໜ້າຕິດຕາມແມ່ນ້ອງກິກໃໝ່. ຢ່າລືມກົດຂ້າງໆເດີພີ່ນ້ອງ.